ທັກທາຍສະບາຍດີ ທັກທາຍສະບາຍດີເດີພີ່ນ້ອງ ໝົດສູ່ຄູ່ສູ່ຄົນ. ອ້າວ ສະບາຍດີຊາວໄຮ່ຊາວນາ. ແຂງບໍ່? ວ່ານາແຂງບໍ່ ຫຼືນາອ່ອນ? ແລ້ວດຳທ່າໂລດ ຊິເປັນມືກອງຖ່າຍນີ້. ເອົາກ່ອນ ດຽວຊິມາພາພີ່ນ້ອງເນາະ ມາເບິ່ງວິທີດຳໄຮ່ດຳນາ. ໂອ້ ຜູ້ນີ້ດຳນາໄວເນາະ ຄືໄກ່ກິນເຂົ້າ. ວິຖີຊີວິດຂອງຊາວໄຮ່ຊາວນາເຮົາ ພີ່ນ້ອງເອີຍເນາະ. ບາງຄອບຄົວ ບາງບ້ານກະເຮັດນີ້ຄືກັນພີ່ນ້ອງ. ບາງຄົນກະຊິຢອດເອົາເນາະ ບາງຄົນກະໃສ່ນາຢອດ ໃສ່ນາຫວ່ານເນາະ ແຕ່ວ່າບາງຄົນກໍຊິໃສ່ດຳ ໃສ່ດຳ ເນີ້ຍ ຄືໃສ່ດຳກໍຄືຕ້ອງໄປຖອນກ້າກ່ອນພີ່ນ້ອງ. ເນີ້ຍ ຕ້ອງໄປຖອນກ້າກ່ອນເນາະ ໄປຫຼົກກ້າກ່ອນ ແລ້ວກໍມາດຳລົງ. ນີ້ເຫັນບໍ່ ເພິ່ນດຳນີ້ ຈັກໜ້ອຍກໍເປັນຕົ້ນ ຈັກໜ້ອຍກໍເປັນກົກ ເປັນກໍ ເປັນຕົ້ນໃຫຍ່ ງາມ. ໂອ້ ມາ ມາ ສະບາຍດີຊາວນາເຮົາ. ທາງເລີກຄືຊິເອົາໝົດທຸກຄົນເນາະ ເພິ່ນຈະໄດ້ເຫັນ ນີ້ ເພິ່ນຈະໄດ້ເຫັນວ່າການປັກກົກເຂົ້ານະເປັນແນວເລີ. ບາງຄົນວ່າມີຮູ້ຈັກໄດ້ປັກກົກເຂົ້າແບບເລີເນາະ ວ່າພາໄປເບິ່ງແດ່ວິທີປັກຕົ້ນເຂົ້າແບບເລີ ຢ່າເບິ່ງ ຢ່າເຫັນ. ນີ້ພາພີ່ນ້ອງມາເບິ່ງເດີ ນີ້ພາມາເບິ່ງວິທີປັກເນາະ. ກ່ອນຊິປັກຕົ້ນເຂົ້າກໍຕ້ອງໄປຖອນຕົ້ນກ້າກ່ອນພີ່ນ້ອງ. ຜ່ານມາກໍຝາກກົດໄລເນາະ ຝາກກົດໄລ ຝາກກົດຕິດຕາມເນາະ ໃຫ້ແມ່ແພວາເນາະ ຢູ່ທີ່ ສປປ ລາວເດ້ພີ່ນ້ອງ. ຕອນນີ້ຊາວໄຮ່ຊາວນາເຮົາກໍກຳລັງຊິຈ້າວມືເນາະ ເລັ່ງມືຄືກັນ ເຮັດໄຮ່ເຮັດນາພີ່ນ້ອງເອີຍເນາະ. ຄັນວ່າເຮັດຊ້າກໍຊິມີທັນນຳເນາະ. ນີ້ຄືນາເພິ່ນຜູ້ນີ້ ກັບມື້ນີ້ນະແມ່ນມື້ສຸດທ້າຍທົ່ງນີ້ເດີພີ່ນ້ອງເດີ. ເພິ່ນມີຫຼາຍທົ່ງເດ້ຜູ້ນີ້ນະ ເພິ່ນມີນາຫຼາຍທົ່ງ ເພິ່ນຕ້ອງດຳທົ່ງເນາະ ແລ້ວກໍມາດຳທົ່ງໃນ ດຳທົ່ງນີ້ແລ້ວ ແລ້ວເພິ່ນຊິດຳນາໂຄກເດີພີ່ນ້ອງເອີຍເນາະ ເພິ່ນຊິດຳນາໂຄກ. ພໍແຕ່ປະມືແລ້ວ ຕົ້ນເຂົ້າກໍງາມ ຂຽວອຸ້ມທຸ່ມ ນ້ຳຕູດນ້ຳກົ້ນເລີຍເນາະພີ່ນ້ອງເນາະ. ນີ້ແຫຼະເພິ່ນວ່າ ຊີວິດຊາວໄຮ່ຊາວນາຂອງເຮົາຢູ່ແບບພໍພຽງເນາະ. ໂອ້ ດຳນາເມື່ອຍໆ ມີຜູ້ໃດກິນເຂົ້າທ່ຽງເນາະມື້ນີ້? ວ່າຊິໄປກິນເຝີບໍ? ວ່າຊິໄປກິນເຝີ ນັ້ນ ເຈົ້າຂອງບ້ານເພິ່ນຊິພາໄປລ້ຽງເຝີບໍນີ້ນະ? ເຈົ້າຂອງບ້ານ ຄົນນີ້ເພິ່ນເປັນເດັກກຸ້ງ ເພິ່ນຍັງດຳນາ ມີຄ່ອຍໄວຄືຜູ້ນັ້ນ ຜູ້ນັ້ນ ພຸ້ນ ພຸ້ນ ເສື້ອສີຊົມພູນັ້ນ ຫຸ່ນດີໆ ນັ້ນ ດຳນາຄືໄກ່ກິນເຂົ້າເດ້ພີ່ນ້ອງ ຕະແປັບຕະແປັບໄປໝົດ ໄວຂະໜາດ. ດຽວໆ ຊິຈັບກ້ອງໃຫ້ພີ່ນ້ອງເບິ່ງເດີ ຕອນເພິ່ນລົງນັ້ນ. ໄວໆໆໆ ຫຸ່ນກະດີເນາະ ດຳນາກະໄວ ປາດໂທ້ ຂະຫຍັນຂັນແຂງຂະໜາດ ຊາວໄຮ່ຊາວນາຂອງເຮົາ ພີ່ນ້ອງເອີຍເນາະ. ຕົບມືຊົມເຊີຍ ຕົບມືຊົມເຊີຍ ຢ້ຽມມາກ ຢ້ຽມມາກ. ຄົນນັ້ນກະວ່າງຈາກໄຖນາ ຄາດນາ ແລ້ວກະມາດຳຊ່ອຍເນາະ ດຳຊ່ອຍກັນພີ່ນ້ອງ. ນີ້ເຫັນບໍ່ ພີ່ນ້ອງ ພີ່ນ້ອງບາງຄົນວ່າມີເຄີຍເຫັນປັກຕົ້ນເຂົ້າເນາະ ຢາກເຫັນວິທີປັກຕົ້ນເຂົ້າແບບເລີເນາະ. ນີ້ແມ່ແພວາພາມາເບິ່ງເດີພີ່ນ້ອງເດີ. ຕະກີ້ລະແມ່ເພິ່ນເນາະ ດຳນາໄວອີ່ຫຼີລະອອນ ຢູ່ນາເຂົານາຍອົນນີ້ ເຮົາໄປຢືນເບິ່ງ ໄວອີ່ຫຼີລະອອນໄດ໋ ດຳນານະ. ເຂົາເອີ້ຍສັ່ງເນາະ ເອີ້ຍສັ່ງ ເຂົາເອີ້ຍສອນດຳນາໄວ ດຳນາໄວປັບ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 . ຜູ້ນັ້ນວ່າ ຜູ້ນັ້ນບໍ່ໃຊ່ນີ້ສີດຳນາ ໃຄແນ່ແຕ່ ວ່າໃຄແນ່ແຕ່ດິນອ່ອນເນາະ. ເອີ ໃຄແນ່ແຕ່ດິນອ່ອນ ໂຢ ເຈັບ ເຈັບເລັບ ເຈັບເລັບ. ເຈົ້າຂອງບ້ານ ເຈົ້າຂອງມືກອງຊິແລ້ວລົງດຳນານຳເພິ່ນກ່ອນພີ່ນ້ອງ. ມາ ຕັ້ງກ້ອງໄວ້ກ່ອນເນາະ ຕັ້ງກ້ອງໄວ້ກ່ອນ. ເອີ ມັນນອງ ຫົ່ມນອງດີ ມັນກໍດີແຫຼະ. ບໍ່ ນ້ອງອອກ ບັດພໍ່ບັດເນີ ບັດມີຢຸດກ່ອນຫັ້ນນະ ແບບຢຸດ ຂີ້ຕົມມັນອັກເສບ. ເອີ ຢຸດນີ້ຕ້ອງລົງນ້ຳກ່ອນ. ຢຸດໄປຊິແລ້ວນະ ຟັງເວົ້າ ໂອ້ຍ. ເອົ້າ ກໍມື້ໜຶ່ງສອງມື້ແລ້ວນີ້ແລ້ວ ກໍຢຸດກ່ອນນະ ເອີ ມັນດີອີ່ຫຼີນະ ຈັ່ງມາດອກທີຫຼັງ. ແລ້ວກໍແລ້ວ. ເອີ ແລ້ວ ແລ້ວກໍແລ້ວແຫຼະ. ອ່ະ ຕັ້ງໄວ້ກ່ອນ ຍັງບໍ່ໄດ້ປິດ ຕັ້ງໄວ້. ເອີ ຮອດ 11 ນາທີ 9 ນາທີ ຄລິບຍາວ ໃຫ້ຄລິບຍາວເອົາ. ໂອ້ຍ ຄືນມານອນກໍບໍ່ໄດ້. ຄລິບຍາວນີ້ ຄັນມັນຜ່ານຮອດ 200 ແລ້ວແມ່ນໂຄສະນາ. ຄືດີເນາະ ຢາໄປແຫ້ງໄຂ່ຍັງໃສ່ ເປັນທາງໃໝ່ເດ້ ເປັນຫົວເດືອນ. ເອີ ທາແລ້ວບໍ່ ຂອງພໍ່ບັນເນີເພິ່ນເອົາມາທາແລ້ວ. ບໍ່ ບໍ່ ດີເລີຍນະມັນວ່າ ອັນນີ້ ຫາບໍ່ເຫັນເມັດງືກຢູ່ນະ. ທາໃໝ່ດີໆເນາະ ທາໄປຊື້ກໍດີ ທາໃໝ່ກໍດີ ຈ້າ ຊິທາຊື້ກໍດີແຫຼະ. ໂອ້ຍ ທອນ ມັນທາໄປດຽວດີເລີຍ ກວ່າໜ້ອຍໜຶ່ງມັນບໍ່ດີນະ ທອນ. ແມ່ນແຫຼະ ຊັ້ນນະແມ່ ແມ່ເບິ່ງບໍ່ວ່າມັນເປື່ອຍ ພັດທະຍາແຮ່ງເປື່ອຍ ຢ້ານຕາຍ. ທີ່ບ້ານນະ ບ້ານຫຍັງກໍຕາຍ ບ້ານເພິ່ນເລີກກໍປີນັ້ນນະ ປະຕອບ. ເອີ ເພິ່ນໃຈມືນະ. ເອີ ບໍ່ ອັນນັ້ນປານິນກັກ ອັນນັ້ນນະ. ບໍ່ ເອີ ໃນໃຈມືນະ ຕາຍຫັ້ນໃດ. ເອີ ເອົາ ທອນກໍຢ້ານລະ ມັນກໍເປື່ອຍ ຂ້ອຍທອນແຕກໄປເລີຍ. ຂອງທອນເປັນໃນເຊີປະຕອບ ເປັນກາງມື ໃຈມືກ່ອນລະ. ອັນນັ້ນມັນເປັນຕຸ່ມນີ້ແມ່ນບໍ່? ຫື? ມັນເປື່ອຍລອຍ ມັນຈີກອອກແລ້ວ ຂ້ອຍທອນຫາ ມັນຈີກແບບເປັນລານໄປເລີຍອະເນາະ. ເອີ ລານໄປເລີຍຊະ ພະຍາດແຮ່ງລາມ ມັນໃສ່ທາງໃນແລ້ວມັນຢຸດດຳ ໄປເລີຍ ທາງໃນຢຸດເລີຍແມ່ນບໍ່? ເອີ ຢຸດດຳເລີຍ ແຫ້ງເລີຍ. ຕະກີ້ກໍບໍ່ເຕີມເພິ່ນເນາະ ບໍ່ມືບໍ່ນີ້ ມືບໍ່ເຕີມເພິ່ນນະ ບໍ່ໂປ້ ອີໂປ້ນັ້ນເນາະ. ນຳນ້ອງວ່າ ມັນນອນບໍ່ໄດ້ ມັນຮ້ອນ ມັນເຈັບ ມັນ ແມ່ນນັ້ນແຫຼະ ມັນໄປເປົ່າ ມັນບໍ່ໄດ້ເປົ່ານະ ພໍອັນນັ້ນນະ. ມັນໃສ່ທາງໄມ້ນີ້ແລ້ວ ມັນດີເລີຍ. ເອີ ມາດີທາງໄມ້ນີ້ນັ້ນແຫຼະ. ທາງໄມ້ມັນຊື້ແຕ່ສະໄໝຕະກີ້ວ່າຕໍ່. ໂອ້ ໄປຕະຫຼາດເກົ່າ ຕະຫຼາດຈີນ ຂາຍ 30 ປ້າຈະໄມ່ໄດ້ໄຫວເລີຍບໍ່? ເບິດແລ້ວ ໃຜກໍພົ້ນ ພົ້ນເບິດແລ້ວ. ເອົ້າ ຄືວ່າໃນເມຍນີ້ແມ່ນບໍ່? ເອີ ກໍປັກແນກແລດບູຊາເອົາຫັ້ນແຫຼະ. ນຳ ຢູ່ນຳປະຕູເດ້ນີ້ ທາງໄມ້ນັ້ນນະ. ປະຕອບ ໝາກັດ ໝາກັດ ເປັນຕຸ່ມຜີ ເປັນອີ່ສັງ. ບໍ່ ປະຕອບ ຮະ ຜູ້ເຈົ້າຂອງບູຊານັ້ນຍັງຢູ່ບໍ່? ໂອ້ຍ ຈັກໄປທາງໃດບໍ່ຈັກແລ້ວ ແຕ່ເຂົາໝົດແລ້ວ. ແຕ່ເດີນຕະຫຼາດຈີນເປີດຕະບິດ ຂາຍສະພາກໍມັນເຫັນແລ້ວ.